ມີໂຊລາເຊວຢູ່ເນາະ ເຄື່ອງໜຶ່ງ. ອັນນີ້ເຄື່ອງສຳອາງຢູ່ນີ້ບໍ່? ໂອ້ ໝ່ອງໄວ້ເຄື່ອງສຳອາງເພິ່ນ ພີ່ນ້ອງ. ໂອ້ ອັນນີ້ເຄື່ອງຂາຍບໍ່? ເຄື່ອງຂາຍໄວ້ຢູ່ນີ້ເນາະ. ໂອ້ ນີ້ພີ່ນ້ອງ ຍັບໆເຂົ້າມາພີ້ໜ້ອຍໜຶ່ງ. ອໍ ບ່ອນຂາຍເຄື່ອງຈະໄວ້ ເອົາໄວ້ບ່ອນນີ້ເລີຍພີ່ນ້ອງເອີຍ. ຍັງເຫຼືອສ່ຳນີ້. ເບິ່ງມຸມ ອີກມຸມໜຶ່ງ ບ່ອນຢູ່ບ່ອນເຊົາຂອງລາວພີ່ນ້ອງ. ຕະມຸຕະມິໄດ໋ ຫ້ອງນອນລາວກະ ອໍ ຕໍ່ມາຈາກນີ້ພີ່ນ້ອງ. ສຳບາຍດີ ສຳບາຍດີພີ່ນ້ອງ ສຳບາຍດີ FC. ຜູ້ໃດຫາວ? ຄົນນີ້ນະ. ເອົາ ຄືຫາວນອນແຫຼະ. ມັນລົມພັດດີໆເນາະ ເຮົາຊົນນະບົດ. ມາທາງບ້ານນ້ອງດອນ ນ້ອງແປ້ງພີ່ນ້ອງ. ນ້ອງດອນ ສະບາຍດີ FC ແດ່. ໂດຍ ສະບາຍດີ. ສຽງເບົາເນາະ ເວົ້າດັງໆເລີຍເດີຫຼ້າເດີ. EP ນີ້ບ່າວຈ້ອຍຊິພາທ່ານຜູ້ຊົມມາເບິ່ງບ່ອນຢູ່ບ່ອນນອນຂອງນ້ອງດອນພີ່ນ້ອງເນາະ. ເຮົາກໍຂໍອະນຸຍາດລາວລະ ຢາກໃຫ້ພີ່ນ້ອງເຫັນຄວາມເປັນຢູ່ຂອງນ້ອງລາວພີ່ນ້ອງ. ອັນນີ້ເຮືອນເພິ່ນເດີພີ່ນ້ອງເນາະ ບ້ານຂອງນ້ອງລາວ. ໂອ້ ກະຢູ່ກັນຄ່ອນຂ້າງຈະລຳບາກແດ່ພີ່ນ້ອງເນາະ. ອີກຢ່າງນ້ອງເພິ່ນເປັນສາວແລ້ວ ເພິ່ນກໍຈະນອນແຍກພໍ່ ນອນແຍກນ້ອງເນາະ. ໄປ ເຮົາເຂົ້າໄປຣີວິວໜ້ອຍໜຶ່ງໄປ ພາຢ້ຽມຊົມພີ່ນ້ອງເອີຍ. ນີ້ແຫຼະເພິ່ນນອນແຍກຢູ່ນີ້ພີ່ນ້ອງ. ເປັນຫ້ອງນ້ອຍໆຫ້ອງໜຶ່ງ ເພິ່ນເກາະກະເທີບອອກມາ ປະມານນີ້ ເພິ່ນເກາະກະເທີບ. ນີ້ ໂອ້ ເປັນເຢີະ ຄັນໄດລາວເປັນ ມີໂຊລາເຊວຢູ່ເນາະ ເຄື່ອງໜຶ່ງ. ອັນນີ້ເຄື່ອງສຳອາງຢູ່ນີ້ບໍ່? ໂອ້ ໝ່ອງໄວ້ເຄື່ອງສຳອາງເພິ່ນພີ່ນ້ອງ. ໂອ້ ອັນນີ້ເຄື່ອງຂາຍບໍ່? ເຄື່ອງຂາຍໄວ້ຢູ່ນີ້ເນາະ. ໂອ້ ນີ້ພີ່ນ້ອງ ຍັບໆເຂົ້າມາພີ້ໜ້ອຍໜຶ່ງ. ອໍ ບ່ອນຂາຍເຄື່ອງຈະໄວ້ ເອົາໄວ້ບ່ອນນີ້ເລີຍພີ່ນ້ອງເອີຍ. ຍັງເຫຼືອສ່ຳນີ້ບໍ່ ເຄື່ອງທີ່ຂາຍໃນດອງມື້ນະ? ເຫຼືອເທົ່ານີ້ເນາະ. ມີຢາສະຫົວ ມີນ້ຳມັນເດ້ນີ້ພີ່ນ້ອງ. ພວກນ້ຳມັນດີເຊວ ນ້ຳມັນເບັນຊິນພີ່ນ້ອງ ນ້ຳມັນໃສ່ລົດຈັກເນາະ. ຍັບມານັ່ງພີ້ບາດນີ້ລະ. ເອີ ນັ່ງນີ້ ເຈົ້ານັ່ງນີ້. ນີ້ກໍຈະເປັນບ່ອນເສື້ອຜ້າເພິ່ນ. ເຮົາຂໍອະນຸຍາດເພິ່ນເລີຍເດີພີ່ນ້ອງ. ຢາກໃຫ້ພີ່ນ້ອງໄດ້ເບິ່ງມຸມ ອີກມຸມໜຶ່ງ ບ່ອນຢູ່ບ່ອນເຊົາຂອງລາວພີ່ນ້ອງ. ຕະມຸຕະມິໄດ໋ ຫ້ອງນອນລາວກະ ອໍ ຕໍ່ມາຈາກນີ້ພີ່ນ້ອງ. ຝົນຕົກບໍ່ ຮົ່ວບໍ່? ຝົນຕົກ. ເອົາໝົດເລີຍ. ເຂົ້າບໍ່? ຝົນຕົກນີ້ເຂົ້າເດ້ເນາະ. ມັນເຂົ້າທາງນີ້ບໍ່? ທາງນີ້ບໍ່? ຫຼືວ່າ ໂອ້ ປຽກເນາະ. ເອົາປຽກແລ້ວນອນໃສຊະ? ປຽກ ຫຼີກນອນໃສ? ອໍ ຍັບມານີ້ພີ່ນ້ອງ. ຝົນມັນສາດເນາະ ຝົນມັນສາດນະເນາະ. ເພາະວ່າອັນນີ້ມັນເປັນປ່ອງເລີຍພີ່ນ້ອງນະ ເປັນຊ່ອງ ຝົນມັນສາດເຂົ້າມາ. ມີໄຂ່ ມີເຄື່ອງຂາຍພີ່ນ້ອງ ຊະນະ ຄືນໜຶ່ງ ນອນເດນີ້. ນອນຈັກຄົນ? ຜູ້ດຽວ. ຜູ້ດຽວເຈົ້າເນາະ. ບໍ່ໄດ້ຊວນໝູ່ມານອນນຳບໍ່? ອໍ ໝູ່ເຂົານອນໃສ? ໝູ່ເຂົານອນຕ່າງຫາກເນາະ. ໂອ້ ມີຊະນະ ມີຜືນດຽວພີ່ນ້ອງ ຊະນະເດ້ ຊະນະເສື່ອ ຜ້າຫົ່ມຜືນດຽວຕົວນີ້ແຫຼະພີ່ນ້ອງ. ຍາມຮ້ອນກໍຄືຊິຮ້ອນເນາະ. ຮ້ອນບໍ່? ຮ້ອນ. ພັດລົມກໍບໍ່ມີບໍ່? ບໍ່ມີ. ບໍ່ມີພັດລົມເລີຍ. ບໍ່ມີໄຟຟ້າເດ້ເນາະ. ຄັນພັດລົມກໍຕ້ອງເປັນພັດລົມອັນນັ້ນເດ້ພີ່ນ້ອງ ພັດລົມສາກແບັດເຕີຣີຫັ້ນນະ. ພັດລົມແບບນັ້ນເອົາພີ່ນ້ອງ. ໂຊລາເຊວມາໃສເນາະ? ໂຊລາເຊວນີ້ບໍ່ແມ່ນຂອງອ້າຍມາແຈກນັ້ນບໍ່? ແມ່ນບໍ່? ບໍ່ຮູ້. ບໍ່ຮູ້ນຳພໍ່ເນາະ. ບໍ່ຮູ້ ແຕ່ຂ້ອຍໄປ ຂ້ອຍບໍ່ຮູ້. ແມ່ນແລ້ວພີ່ນ້ອງ. ຄັນຊິແມ່ນກໍຊິແມ່ນດອກ ເພາະວ່າບ່າວຈ້ອຍເຄີຍມາແຈກກັບ ທີມງານຈາກເມືອງໄທພີ່ນ້ອງ ສາມບ້ານເດ້ ບ້ານຕານາງນ້ອຍ ຕານາງໃຫຍ່ ບ້ານຕານາງກາງ ເຄີຍມາແຈກເບິດແຖວນີ້ພີ່ນ້ອງ. ໂອ້ ນີ້ກໍທີ່ຢູ່ ບ່ອນຢູ່ບ່ອນນອນຂອງສາວລາວພີ່ນ້ອງ ໃຫ້ເບິ່ງ. ກໍຢາກໄດ້ຫ້ອງນອນໃໝ່ຄືກັນບໍ່? ຢາກໄດ້. ແລ້ວຕ້ອງເປັນຫ້ອງນອນທີ່ໜາແໜ້ນແລ້ວເນາະ ຕ້ອງເກາະກະເທີບແບບໝັ້ນຄົງກວ່ານີ້ແຫຼະພີ່ນ້ອງ. ເອົາ ເປັນກຳລັງໃຈໃຫ້ເດີ ສູ້ໆເດີ. ດຽວບາງເທື່ອຜູ້ໃຫຍ່ເພິ່ນ ບ່າວຈ່ອຍເອົາລົງໄປແລ້ວ ເພິ່ນມີຜູ້ຫຼັກຜູ້ໃຫຍ່ເພິ່ນ ມີ FC ເພິ່ນໃຈດີ ດຽວເພິ່ນຢາກແບ່ງປັນ ເທື່ອເພິ່ນຢາກສະໜັບສະໜູນບໍ່ ໃຫ້ກຳລັງໃຈນ້ອງດອນ ກໍຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີ. ໂອເຄ ເອົາ ຄລິບວິດີໂອນີ້ເຮົາກໍຊິເອົາອັບເດດສ່ຳນີ້ກ່ອນພີ່ນ້ອງ. ພີ່ນ້ອງເພິ່ນນີ້ພໍ່ນ້ອງດອນເດີ ນີ້ເດີ ພໍ່ນ້ອງດອນພີ່ນ້ອງເອີຍ. ພໍ່ເພິ່ນກະເພິ່ງຈະເສຍເມຍໄປເນາະພໍ່ເນາະ. ຕາຍແລ້ວເມຍລູກ. ຂໍອະນຸຍາດເວົ້າເຖິງເດີພໍ່ເດີ. ຢ້ານຕຳອົກຕຳໃຈລາວເດ້ພີ່ນ້ອງ. ເພິ່ງຈະເສຍປີນີ້ເດ້ເນາະ ປີ 2025. 2025 ນີ້ແລ້ວ. ເສຍຫວ່າງປະມານໄດ້ບໍ່ 6 ເດືອນບໍ່ ປະມານ ນັ້ນແຫຼະ ເນາະ. 6 ເດືອນ. ເພິ່ນເສຍເມຍເພິ່ນນັ້ນພະຍາດຖອກທ້ອງບໍ່? ທ້ອງເສຍເນາະ. ໄປໂຮງໝໍບໍ່ທັນພີ່ນ້ອງ. ແມ່ນແຫຼະ. ໂຮງໝໍພັດໄກເດ້. ໄກ. ຮອດເມືອງເຊໂປນພຸ້ນເນາະ. ເຮົາໄດ້ຂີ່ລົດຂີ່ລາງໄປ ບໍ່ມີລົດບໍ່ມີລາງເພື່ອໂທ ບໍ່ມີລົດມີລາງ ບໍ່ມີເງິນ. ເພື່ອໄດ້ໂທຫາພີ່ຫານ້ອງພີ່ນ້ອງ ເພື່ອໄດ້ໂທຫາພີ່ຫານ້ອງພັດບໍ່ທັນແລ້ວ. ພາຍໃນນັ້ນກໍລູກພ້ອມບໍ່? ລູກເສຍກ່ອນຫຼືແມ່ເສຍກ່ອນ? ລູກເສຍກ່ອນ. ໂອ້ ແມ່ເສຍຕາມຫຼັງລູກ. ໂອ້ ຕາຍ ຕາຍພີ່ນ້ອງ. ລູກຂ້ອຍນັ້ນເຈັບຫົວນີ້. ໂອ້ ຄືຊິແມ່ນ 15 ວັນເຈັບ. ເຈັບຫົວ 15 ມື້. 15 ມື້ 15 ມື້ເຈັບ. ຖືວ່າ 16 ມື້ມັນຕາຍແລ້ວ. ບໍ່ໄດ້ໄປໂຮງໝໍເລີຍບໍ່? ບໍ່ທັນ. ໄປແລ້ວ. ເຂົາກວດຢູ່ບໍ່ວ່າເປັນຫຍັງ? ນີ້ເຮົາ ອ້າຍທ້າວນີ້ ເວົ້ານຳເຮົານີ້ຊ່ອຍ. ໂອ້ ຢູ່ຕຳຫຼວດອ້າຍທ້າວນີ້ ໄປໂຮງໝໍຈອດເລີຍ. ໄປກໍບໍ່ມີເງິນ ມີ ບໍ່ມີກໍໄປນະ. ຫາບໍ່ໄປ. ບໍ່ມີເງິນ. ເຮົາບໍ່ມີໃນຖົງເຮົາອີ່ຫຼີເນາະ. ເຂົ້າໃຈຄວາມຮູ້ສຶກ ເຂົ້າໃຈ. ບາດນີ້ລູກເສຍແລ້ວແມ່ເສຍອີກ ໂອ້ ກຳລັງໃຈສຸດຂີດແລ້ວເນາະພໍ່ເນາະ. ເສຍກຳລັງໃຈບໍ່ໃຫ້ເວົ້າແລ້ວ. ແມ່ນ. ເອົາ ເຮັດໃດກໍສູ້ໆຕໍ່ ບາດນີ້ຜູ້ຢູ່ກໍສູ້ຕໍ່ໄປ. ແມ່ນແຫຼະ. ນີ້ຍັງນ້ອງດອນພີ່ນ້ອງ ຍັງນ້ອງດອນກັບກຳລັງຊ່ອຍພໍ່ແຫຼະ ມັນຄືນ້ອງດອນນີ້ແຫຼະ. ປັດຈຸບັນນີ້. ຂອບໃຈ ຂອບໃຈອ້າຍເອີຍ. ຊ່ອຍພໍ່ແຫຼະ ຕຳເຂົ້າເຮັດຢູ່ເຮັດກິນ ເຫັນ ໜຶ້ງເຂົ້າໜຶ້ງນ້ຳ. ນ້ອງດອນເປັນກຳລັງຮອງຊ່ອຍພໍ່ອີກຜູ້ໜຶ່ງແຫຼະພີ່ນ້ອງ. ພໍ່ກໍເຖົ້າແລ້ວເດ້ ຊິໄດ້ເຮັດຫຍັງ? ອາໄສນ້ອງດອນຄ້າຂາຍບໍ່? ສາທຸ. ຄັນລາວຂາຍເຄື່ອງກໍຮຽນຄ້າພີ່ນ້ອງເອີຍ ບໍ່ເປັນປານໃດດອກ. ເອົາ ຂອບໃຈເດີພໍ່ເດີ. ບ້ານນ້ອງເພິ່ນເດ້ພີ່ນ້ອງ ບ້ານນ້ອງເພິ່ນນີ້ກໍຄ່ອນຂ້າງຈະລຳບາກພີ່ນ້ອງ ບ້ານນ້ອງດອນ. ບ່າວຈ່ອຍເຫັນຕັ້ງແຕ່ ເຄີຍຖ່າຍເພິ່ນຕັ້ງແຕ່ 2 ປີກ່ອນ. ນ້ອງລາວຄ່ອນຂ້າງທີ່ຈະອາຍກ້ອງ ເພິ່ນກໍເລີຍບໍ່ຄ່ອຍໃຫ້ເຮົາຖ່າຍເນາະ. ເອົານ້ຳໃສ່. ນີ້ພີ່ນ້ອງ ເຮືອນເພິ່ນ ມີແຕ່ສັງກະສີຫຼາຍເລີຍພີ່ນ້ອງ ບ້ານນ້ອງດອນ. ນ້ອງດອນກໍນອນອີກມຸມໜຶ່ງຢູ່ພຸ້ນ. ດຽວ EP ໜ້າເຮົາຊິໃຫ້ນ້ອງດອນເພິ່ນພາເບິ່ງບ່ອນຢູ່ບ່ອນເຊົາພີ່ນ້ອງ. ໄຂ່ບໍ່ມີບໍ່ນ້ອງດອນ? ມີ. ມີບໍ່ໄຂ່? ເອົາໄຂ່ມາໃສ່ເດີ. ເອົາສອງບໍ່? ເອີ ເອົາໃສ່ຢູ່ໃນຫັ້ນເລີຍ. ກິນເຂົ້າກັບຫຍັງມື້ເຊົ້ານີ້? ຍັງ. ຍັງບໍ່ໄດ້ກິນເລີຍ? ໂອ້ ໂຫດອີ່ຫຼີ. ມາຢູ່ໄດ້ຈັ່ງໃດເນາະ ບໍ່ກິນເຂົ້າກໍໄດ້? ຄືບໍ່ຫາແນວກິນ? ບໍ່ມີອາຫານ. ບໍ່ມີອາຫານກິນ ບໍ່ກິນເລີຍ. ໂອ້ຍ. ດຽວເອົາມາພີ້ກ່ອນໄຂ່. ໄຂ່ນີ້ປົກກະຕິຂາຍໜ່ວຍເທົ່າໃດ? ສອງໜ່ວຍ 5000. ອໍ ສອງໜ່ວຍ 5000. ມີນີ້ໄດ້ຂາຍແນວໃດ? ນີ້ 5000. ອໍ ແລ້ວກໍ 10 10 ຕົວນັ້ນເດ້ 10. ອັນນີ້ຄົວເພິ່ນພີ່ນ້ອງ. ຈັກລາວເຮັດຫຍັງ. ເຮັດຫຍັງນີ້? ລ້າງ ລ້າງຖ້ວຍ. ເຈົ້ານອນຢູ່ແຈພຸ້ນເນາະ ເຈົ້ານອນເນາະ. ຈັກໜ້ອຍອ້າຍຂໍຖ່າຍບ່ອນນອນເຈົ້າໜ້ອຍເດີ ໄດ້ບໍ່? ໄດ້. ເພິ່ນເປັນຜູ້ສາວເດ້ ຕ້ອງນອນແຍກ. ບໍ່ໄດ້ໄປນອນນຳໝູ່ບໍ່? ປົກກະຕິສາວຊົນເຜົ່າຈະໄປນອນແຍກ ແຕ່ເພິ່ນບໍ່ນອນ. ນ້ຳບໍ່ນ້ອຍໂພດບໍ່? ສອງຫໍ່ ທັງໄຂ່ມັນອືດເດ້. ຕື່ມໂລດນ້ຳນະ. ປະມານນັ້ນ ກະເອົາເຮີ້ຍ. ບໍ່ຄືນ້ອງໃຈນະ ນ້ອງໃຈນີ້ເກັ່ງເດ້ເຮັດກິນນະ. ເບີໜຶ່ງນະ ທັງໃນອັນບ້ານຟ້າ ແລະ ບ້ານແດງ FC ຍົກໃຫ້ເປັນເບີໜຶ່ງເລີຍ. ກໍບໍ່ຮູ້ວ່ານ້ອງເພິ່ນຊິຄອງໂສດໄປດົນປານໃດພີ່ນ້ອງເອີຍ. ນ້ອງດອນນີ້ມີແຟນແລ້ວບໍ່? ຮະ? ປິ່ນໜ້າມາພີ້ແດ່ ຊ່ວຍບອກ FC ແດ່ ມີແລ້ວບໍ່? ບໍ່ມີເນາະ. ບໍ່ມີ. ເອີ ຍັງໂສດເນາະ. ສະບາຍ ອ້າຍມາຖ່າຍດອກ. ເຈົ້າບີຫັກໜ້ອຍໜຶ່ງ ຫັກໃຫ້ມັນນັ້ນນະ ເອີ. ຖ້າເຮົາໃສ່ເປັນນັ້ນໝົດເລີຍ ມັນຊິບັດຊິຕັກໃສ່ກິນຍາກເດ້. ໂອເຄ ໂຕນເລີຍບັດແລ້ວກໍເອົາໃສ່ໝໍ້ເລີຍບັດແລ້ວກໍ ແລ້ວກໍເອົາໄຂ່ໃສ່ ຄັນຢາກໃສ່ໝາກເຜັດກໍຕຳໝາກເຜັດໃສ່. ນ້ອງດອນ ໂທລະສັບເຈົ້າເປັນຫຍັງເກາະ? ໂທລະສັບຂ້ອຍລັອກ ຫຼິ້ນເຟສບໍ່ໄດ້ ແຕ່ຂ້ອຍກໍບໍ່ຮູ້ຄືກັນ. ມັນລັອກ ເຂົ້າເຟສບໍ່ໄດ້ ແຕ່ຫຼິ້ນແນວອື່ນໄດ້ບໍ່? ບໍ່. ເຂົ້າຍັງບໍ່ໄດ້ໝົດເລີຍ. ບໍ່ຕ້ອງຕັກຫຼາຍດອກລະ ຕັກ ເຮັດສາມຖ້ວຍເອົາ. ເຈົ້າກໍກິນແລ້ວຫວາ? ເອີ ເຮັດສາມຖ້ວຍເອົາ ແບ່ງກັນ. ມື້ນີ້ຕົ້ມ ມາເຮືອນນ້ອງດອນ ຕົ້ມມາມ່າສູ່ກິນພີ່ນ້ອງເອີຍ. ດຽວ ແຕ່ວ່າບ່າວຈ້ອຍຊື້ເອງດອກ ບໍ່ແມ່ນນ້ອງເພິ່ນລ້ຽງເດ້. ຍັງຢູ່ບໍ່ໃນໝໍ້ນະ? ຍັງຢູ່. ຕັກອີກຖ້ວຍໜຶ່ງ ເອື້ອຍເຈົ້າອີກເດ້. ແບ່ງເອົານີ້ ມັນຫຼາຍໂພດລະເບິ່ງ. ກະໂຕກລາວຄິຄຸເລີຍພີ່ນ້ອງ ຖາດລາວນີ້ ເປັນຕາແພງເລີຍ ຄືຄົນເລີຍເນາະ. ໄດ້ມາມ່າສາມຖ້ວຍ ກິນໂຕນີ້ແຫຼະ. ແບ່ງອອກລະ ໃຫ້ມັນຫຼາຍ ບົນຖ້ວຍໂຕນີ້ມັນຫຼາຍ ກໍແບ່ງອອກອີກ ແບ່ງໃຫ້ມັນສະເໝີກັນ. ຍັງເຮັດກິນທັນໄດ້ເກັ່ງປານໃດ ຄ່ອຍເຮັດຄ່ອຍຮຽນຫັ້ນແຫຼະ ບໍ່ມີຜູ້ໃດເປັນແຕ່ເກີດດອກ. ແມ່ບໍ່ຢູ່ແລ້ວເດ້ ເຮົາແຫຼະເປັນຕົວຫຼັກຕົວແທນແມ່ ຊ່ອຍວຽກພໍ່. ຢ່າຟ້າວເອົາຜົວເດີ ຢູ່ນຳພໍ່ກ່ອນ ບໍ່ມີຄົນເບິ່ງແຍງນ້ອງໃດ. ເກືອແມວນັ້ນ ປ່ຽນກະໂຕກນະ ບູຮານນີ້ ຄົກແຕກນີ້ບໍ່ແມ່ນໂຕນີ້ບໍ່? FC ຖາມວ່າຄົກແຕກ ນ້ອງຄົກແຕກ ແມ່ນໂຕນີ້ແຫຼະ. ຕິບເຂົ້າ ເພິ່ນວ່າຕິບເຂົ້າ ຕິບເຂົ້າ ຕິບໃຫຍ່. ມາແລ້ວພີ່ນ້ອງ ມາແລ້ວ. ກິນ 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 ເອົາ ມາເດີ ມາເດີ. ຊິກິນແຕ່ມາມ່າດອກ ບໍ່ໄດ້ກິນດອກເຂົ້າເດີ ເຂົ້າ ເຂົ້າ. ນ້ອງດອນເອີ້ນ FC ກິນເຂົ້ານຳແດ່. ມາກິນເຂົ້ານຳເດີ. ນ້ອງໄດ້ກິນລະ ຂະໜົມບໍ່ໄດ້ໂລະ ຂະໜົມໄວ້ເນາະ. ນ້ອງໂລະເຟີນ້ອງ ເຮົາກໍຈ່າຍເງິນເລີຍ. ດຽວໃຫ້ເພິ່ນອັນເຮັດໄຂ່ຫຼົ່ນ ດຽວເຮົາຊິຈ່າຍໃຫ້. ແລ້ວເຈົ້າເຮັດໄຂ່ເດີ ຄືແກງໄຂ່ຫັ້ນນະ ເຮັດໃຫ້ນ້ອງກິນ ດຽວອ້າຍຈ່າຍໃຫ້ດອກ. ຈັກສາມຟອງນີ້ກໍໄດ້ລະ. ເອົາ ກິນເຂົ້າກັບພວກນີ້. ເຈົ້າລວກໝີ່ເຮັດໃຫ້ນ້ອງອີກເດີ ກັບໄຂ່ເຮັດຄືເກົ່າຫັ້ນລະ. ດຽວອ້າຍຊິຈ່າຍເງິນໃຫ້ຕາມຫຼັງ. ເຮັດໃຫ້ເຂົາຕໍ່ເລີຍ ດັງໄຟ ໄຟກຳລັງຕິດ. ເຮັດໃຫ້ເຂົາກິນ. ເອີ ເຮັດໃຫ້ນ້ອງກິນ ຕາອອນແຊມຈ້າ. ເພິ່ນບໍ່ເຂົ້າໃຈເດ້ ເຮົາເວົ້າຕ້ອງ ນ້ອງໆເພິ່ນຍັງນ້ອຍໆເດ້ພີ່ນ້ອງ ອີ່ຕົ້ນເຂົາ. ສຸກີ້ນີ້ບ່າວຈ້ອຍກໍບໍ່ທັນຄິດ ເພາະກັນຫິວເຂົ້າເດ້. ແຕ່ຄັນລວກກໍເພິ່ນບໍ່ກິນພ້ອມເຮົາດອກ. ບໍ່ກິນ ເຂົາເຈົ້າບໍ່ກິນ. ແມ່ນ ບໍ່ ເພິ່ນບໍ່ກິນ. ແຂກເດ້ ເຂົາບໍ່ກິນນຳແຂກເດ້. ຍັງນ້ອຍໆເນາະ ແຕ່ຕົນເນາະ ມີແມ່ແລ້ວຈັກແບບ ເອົ້າ ເຮົາມີເສົາຫຼັກເຂົາ ມັນກໍຄືແພແຕກຫັ້ນແຫຼະ. ແມ່ນ ຄັນເຮົາມີແມ່ແລ້ວຍັງໂອເຄເດ້. ເຮົາບໍ່ມີແມ່ນີ້ມັນ ແມ່ນ ສອງ ໄຂ່ສອງ. ເຂົາອີ່ມບໍ່? ເອົາສາມຫໍ່ໂລດ. ຄັນຫຼາຍຄົນກໍເອົາສາມ ເອົາສາມແລ້ວໄຂ່ສອງ ໄປນັ້ນເອົາ ດຽວອ້າຍຈ່າຍໃຫ້. ເພາະວ່າເຮົາກໍແບບ ເຮົາເຄີຍບໍ່ມີພໍ່ເນາະ ເຮົາມີແມ່ເດ້ ລູກແມ່ສະໃພ້ຕັ້ງເກົ້າຄົນ ເພິ່ນເລ້ຽງໃຫຍ່ຈົນໝົດເດ້ພີ່ນ້ອງ. ຄັນວ່າມີແມ່ນະ ຄືຊິແຍກຍ້າຍກັນໄປແບບ ແຕກ ແຕກເລີຍ ຄືແພແຕກນັ້ນລະ. ແມ່ນ ແຕ່ແມ່ນີ້ລາວລ້ຽງໃຫຍ່ໝົດ ແລ້ວກໍພາກັນໃຫຍ່ ແລ້ວກໍໄປສ້າງຄອບຄົວ ບັດນີ້ກໍສະໃພ້ກໍມາຢູ່ພີ້ ໄປລາວໄດ້ບັດນີ້ເນາະ. ແມ່ນ ກໍຄືເພິ່ນບໍ່ໄດ້ລ້ຽງນີ້ແຫຼະ. ຄັນວ່າແມ່ ອັນນີ້ຄື ລາວກໍເກັ່ງເດ້. ແມ່ນ ແມ່ສາວຜູ້ໄທນີ້ກໍບໍ່ໄດ້ສ້າງ ບໍ່ໄດ້ ແລ້ວກໍເພິ່ນກໍບໍ່ໄດ້ສ້າງຄອບຄົວໃໝ່ເລີຍນະ. ບໍ່ໄດ້ເອົາຜົວເລີຍລາວກໍ. ແມ່ນ ແລ້ວເພິ່ນກໍຢູ່ແຕ່ນຳລູກນຳນັ້ນແຫຼະ ດຽວນີ້ກໍເຮົາມາຈອບເອົາແບບ ແພງບ່າວຈ້ອຍຄືຫຍັງນີ້. ແມ່ນ ແມ່ເຖົ້າເພິ່ນນະ ບ່າວຈ້ອຍເປັນຄົນຂີ້ຄ້ານນະ ຄົນຍຸກໃໝ່ພີ່ນ້ອງ ຫາເງິນອອນລາຍ. ແມ່ນ ເອີ ເພາະວ່າເຮົາບັດ ແຕ່ເພິ່ນກໍແພງເດ້. ເພິ່ນເປັນຊາວໄຮ່ຊາວນາ ແມ່ສາວຜູ້ໄທນະ ເຮັດໄຮ່ເຮັດນາ. ປົກກະຕິແລ້ວເຂີຍຜູ້ໄທຕ້ອງເປັນຊາວໄຮ່ຊາວນາ ເຮັດໄຮ່ເຮັດສວນໄປນັ້ນນະພີ່ນ້ອງ ແບກຈົກແບກ ແມ່ນ ສຽມລົງໄຮ່ລົງຕອນໄປນີ້ນະ. ແຕ່ບ່າວຈ້ອຍບໍ່ ມີແຕ່ຈັບໂທລະສັບລູບຕຶບ. ຕອນເຊົ້າກໍຕື່ນ 8 ໂມງ ນອນທ່ຽງຄືນຕີ 1. ຄືມາເຫັນນ້ອງເພິ່ນ ໂອ້ຍແບບ ເຮົາເກີດຄວາມສົງສານ. ສະພາບເຮົາຍັງນ້ອຍເລີຍພີ່ນ້ອງ. ໂອ້ ຕອນແມ່ເພິ່ນຍັງບໍ່ເສຍ ເຮົາກໍຍັງສົງສານເລີຍພີ່ນ້ອງ. ແມ່ນ ບັດນີ້ແຮ່ງກະຕຶກເລີຍ. ນ້ອງເຮັດກິນໃຫ້ນັ້ນກໍ ເອີ ໃຫ້ນ້ອງເພິ່ນເຮັດກິນກ່ອນພີ່ນ້ອງ ເຮັດກິນສູ່ເນາະ. ອ້າວ ຄືແບບນັ້ນເນາະ ຄັນພໍ່ມີຫາມາໃຫ້ກິນ ຊິບໍ່ໄດ້ກິນ ບໍ່ໄດ້ກິນແລ້ວພີ່ນ້ອງເອີຍ. ຖືວ່າຄລິບນີ້ເຮົາກໍຊິຈົບຄລິບໄວ້ຢູ່ນີ້ເລີຍເນາະພີ່ນ້ອງເນາະ. ໃຫ້ນ້ອງເພິ່ນເຮັດຢູ່ເຮັດກິນກ່ອນເນາະ ໃຫ້ນ້ອງກິນ ໃຫ້ສູ່ນ້ອງເພິ່ນກິນພີ່ນ້ອງ. ກະທ່ານຜູ້ຊົມທີ່ຮັບຊົມຄລິບຢູ່ເນາະ ບໍ່ວ່າຈະເປັນພາຍໃນ ແລະ ຕ່າງປະເທດເນາະ ຖ້າຢາກສະໜັບສະໜູນ ໃຫ້ກຳລັງໃຈນ້ອງດອນເພິ່ນ ຕິດຕໍ່ເຂົ້າມາໄດ້ເດີພີ່ນ້ອງ ໃຫ້ເຮົາເປັນສະພານບຸນໃຫ້ເນາະ. ນ້ອງເພິ່ນກະມີວິຖີຊີວິດຄອບຄົວທີ່ໜ້າສົງສານ ຂາດແມ່ໄປເນາະພີ່ນ້ອງເນາະ. ເພິ່ງຈະຍັງບໍ່ທັນໄດ້ຮອດປີຊ້ຳພີ່ນ້ອງ ໄດ້ບໍ່ 5-6 ເດືອນ ປະມານນັ້ນນັ້ນແຫຼະ ປະມານນັ້ນ ປະມານ 5-6 ເດືອນພີ່ນ້ອງເນາະ. ກະໜ້າເຫັນໃຈນ້ອງລາວພີ່ນ້ອງ ເຮົາກໍເລີຍມານຳສະເໜີ ເພື່ອມີຜູ້ໃຫຍ່ໃຈບຸນໃຈທານຢາກຊ່ວຍເລັກໆນ້ອຍໆ ນ້ຳຈິດນ້ຳໃຈ ກໍຍັງດີໃຈໄດ້ພີ່ນ້ອງ ພໍໄດ້ປະທັງຊີວິດໄປເນາະ ພໍໄດ້ບັນເທົາຄວາມທຸກຍາກລຳບາກລົງພີ່ນ້ອງເນາະ. ຄືເຫັນນີ້ແຫຼະ ໄຟຟ້າບໍ່ມີເດ້ເຮືອນນ້ອງເພິ່ນກະ ທີ່ຢູ່ທີ່ນອນ ບ່ອນຢູ່ບ່ອນເຊົາພີ່ນ້ອງເນາະ. ເອົາລະພີ່ນ້ອງ ຄລິບວິດີໂອນີ້ຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ ສະບາຍດີ. ສະບາຍດີເດີ. ລ້ຽງນ້ອງເພິ່ນພ້ອມ ທັງເຮົາ 45,000 ເນາະ. ແຊບບໍ່ລູກ? ອ້າຍ ແຊບບໍ່? ອ້າຍ ນີ້ນ້ອງດອນ ອ້າຍໃຫ້ເຈົ້າ 100,000 ແລ້ວກໍໃຫ້ເຈົ້າເລີຍ. ຂອບໃຈ. ເອີ ບໍ່ຕ້ອງທອນ. ໄກ່ຊິມາກິນ. ເຫັນນ້ອງໆເພິ່ນໄດ້ກິນກະ ນີ້ເພິ່ນອາຍຊື່ ພີ່ນ້ອງກໍປິດກ້ອງນີ້ກໍເບິ່ງເອົາກິນນີ້ນະ. ໝົດຄາວດຽວ ຄາວດຽວ ສຳລັບປິດກ້ອງນີ້. ເອົາໃຫ້ນ້ອງກິນຊະເຮີ້ຍ.